ກະສະບາຍດີທຸກຄົນ, ມື້ນີ້ດຽວເຮົາມີຂ່າວດີມາບອກສຳລັບຜູ້ໃດທີ່ມີບັນຊີທະນາຄານການຄ້າ. ຮູ້ແລ້ວຫຼືຍັງວ່າທະນາຄານການຄ້າມີແອັບພລິເຄຊັນທີ່ສາມາດຖອນເງິນຜ່ານຕູ້ ATM ໂດຍທີ່ບໍ່ຈຳເປັນຕ້ອງໃຊ້ບັດກົດເງິນ? ສຳລັບຜູ້ໃດທີ່ມີແອັບພລິເຄຊັນທີ່ເປັນຂອງ BCEL One ຢູ່ໂທລະສັບແລ້ວ ກໍທຳການອັບເດດ ແລະ ສຳລັບຜູ້ໃດທີ່ຍັງບໍ່ທັນມີແອັບພລິເຄຊັນ BCEL One ກໍທຳການດາວໂຫຼດລົງເຄື່ອງເລີຍ. ສຳລັບຜູ້ໃດທີ່ຍັງບໍ່ຮູ້ວິທີການດາວໂຫຼດເນາະ ໄປທີ່ Play Store ຫຼັງຈາກນັ້ນຄົ້ນຫາຄຳວ່າ BCEL ແລ້ວເຮົາຈະເຫັນຄຳວ່າ BCEL One ປາກົດຂຶ້ນ, ທຳການຄລິກໃສ່ແລ້ວ Install ເລີຍ. ແລະ ສຳລັບຜູ້ໃດທີ່ມີ BCEL One ຢູ່ແລ້ວ ຢ່າລືມອັບເດດກ່ອນເດີ ແລ້ວຈຶ່ງຈະເຮັດໄດ້. ຫຼັງຈາກນັ້ນກົດທີ່ປຸ່ມເປີດ ຫຼື ປຸ່ມ Open. ຄລິກໄປທີ່ Allow ຫຼື ອະນຸຍາດ, ຄຳພາສາໄທກໍອະນຸຍາດ ກໍ Allow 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 ໄປເລີຍ. ສຳລັບເມນູລົງທະບຽນນີ້ ເຮົາບໍ່ສາມາດລົງທະບຽນດ້ວຍຕົນເອງໄດ້, ເຮົາຕ້ອງໄດ້ໄປລົງທະບຽນຢູ່ເຄົາເຕີບໍລິການຂອງເຂົາເຈົ້າ. ສ່ວນບ່ອນທີ່ເປັນຂອງບໍລິການຄື Service ນີ້ແມ່ນຈະມີບໍລິການເລື່ອງຂອງໂປຣໂມຊັນ, ຂ່າວສານ, ອັດຕາແລກປ່ຽນ, ທີ່ຕັ້ງຂອງ ATM ຫຼື ຄ່າທຳນຽມຕ່າງໆ, ອັດຕາດອກເບ້ຍ, ເຮົາສາມາດໄປສຶກສາໄດ້. ວິທີການລັອກອິນກໍຄືມັນຈະມີໃສ່ອີເມວ ແລ້ວກໍລະຫັດຜ່ານຂອງເຮົາ, ກໍຄືໃຫ້ທຸກຄົນໃສ່ອີເມວ ແລະ ລະຫັດຜ່ານຂອງເຮົາທີ່ມີຢູ່ໃນປັດຈຸບັນ. ຫຼັງຈາກນັ້ນທຳການລັອກອິນ. ຄືລະບົບໃໝ່ຂອງ BCEL One ເຂົາເຈົ້າຈະອັບເດດໃຫ້ເຮົາສາມາດໃສ່ຮູບພາບເຮົາໄດ້, ປ່ຽນຊື່ເຮົາໄດ້, ໃສ່ເບີໂທເຮົາໄດ້ຢູ່ໃນຫັ້ນ ລະມັນຈະປາກົດເຫັນໜ້າຮູບເຮົາຫຼັງຈາກທີ່ເຮົາເປີດ BCEL One ຂຶ້ນມາ. ຕົວນີ້ໃຫ້ຄລິກເຂົ້າບັນຊີເຮົາເລີຍ. ຫຼັງຈາກທີ່ເຮົາຄລິກເຂົ້າບັນຊີແລ້ວ ເຮົາຈະເຫັນລາຍການໜຶ່ງທີ່ຂຽນວ່າຖອນເງິນສົດຜ່ານຕູ້ ATM ໃຫ້ກົດທີ່ຖອນເງິນສົດຜ່ານຕູ້ ATM. ຫຼັງຈາກນັ້ນມັນກໍຈະປາກົດຈຳນວນເງິນທີ່ເຮົາຕ້ອງການຖອນ ຢ່າງເຊັ່ນ 50 ພັນ ແສນໜຶ່ງບໍ ຫຼືວ່າໃນລາຍການທີ່ເຮົາຢາກຈະຖອນຫຼາຍກວ່ານັ້ນ ກໍຄລິກອື່ນໆ ແລ້ວກໍໃສ່ຈຳນວນເງິນ. ແຕ່ໃນນີ້ເຮົາຈະເລືອກໄປທີ່ 50 ພັນ. ສຳລັບຜູ້ໃດທີ່ຢາກຈະຖອນເລີຍ ກໍຄລິກໃສ່ສະແກນ QR code ເລີຍ ຫຼື ຖ້າຜູ້ໃດຢາກຈະບັນທຶກໄວ້ຖອນພາຍຫຼັງນີ້ ກໍສາມາດຄລິກໃສ່ບັນທຶກໄວ້ຖອນພາຍຫຼັງ. ແຕ່ຕົວນີ້ດຽວເຮົາຈະກົດທີ່ສະແກນ QR code. ຫຼັງຈາກທີ່ເຮົາກົດໄປທີ່ສະແກນ QR code ແລ້ວ ມັນກໍຈະມີໜ້າຕ່າງໃຫ້ເຮົາສາມາດສະແກນໄປທີ່ QR code ໄດ້. ໃຫ້ໄປສະແກນຢູ່ຕູ້ ATM ຂອງທະນາຄານ, ແຕ່ຕູ້ ATM ກະບໍ່ໄດ້ຮອງຮັບການສະແກນໂຕນີ້ໝົດທຸກຕູ້, ມັນຈະມີສະເພາະບາງຕູ້ເທົ່ານັ້ນເດີ. ຫຼັງຈາກທີ່ເຮົາທຳການສະແກນແລ້ວເນາະ, ເງິນກໍຈະອອກຕາມຈຳນວນທີ່ເຮົາກົດນັ້ນອອກມາ. ມາຮອດນີ້ ຄລິບທີ່ສອນວິດີໂອການຖອນເງິນໂດຍທີ່ບໍ່ຕ້ອງໃຊ້ບັດນີ້ກະຈົບແລ້ວ. ຝາກກົດໄລ, ກົດແຊ, ກົດ Subscribe ແລະ ຢ່າລືມກົດກະດິ່ງ ເພື່ອຈະບໍ່ໄດ້ພາດກັບຄລິບໃໝ່ໆ.